ອີກບົດຮຽນອັນໜຶ່ງທີ່ສຳຄັນ ເວົ້າເລື່ອງການຜູ້ນຳໃຊ້ມັກຈະຫຼົງສະເໝີ ກ່ຽວກັບລະບົບການນຳເຂົ້າຂໍ້ມູນໃນພິກັດແບບແມັດ UTM ຄືໃນກໍລະນີນີ້ຂໍ້ມູນເຮົາເປັນ UTM ເນາະ ແລ້ວໂດຍບັງເອີນເຮົາໄປຕັ້ງ GPS ເປັນ Decimal Degree ຫຼືວ່າການດາວໂຫຼດຢູ່ GPS ຫັ້ນ ເຮົາບໍ່ໄດ້ຕັ້ງເປັນ UTM 84 ມັນຈະດາວໂຫຼດມາເປັນຄ່າເສັ້ນແວງເສັ້ນຂະໜານ ເຊິ່ງຊິເປັນອົງສາຈຸດຫັ້ນ. ເຮົາຈະສັງເກດວ່າໂຕນີ້ມັນຈະອອກພຽງແຕ່ 104 ຫາ 20 ປາຍເນາະ 101 ກັບ 20 ປາຍ. ຈະສັງເກດຢູ່ໃນນີ້ຈະເຫັນວ່າຂໍ້ມູນເຮົາຈະນຳເຂົ້າເປັນອົງສາຈຸດ. ຖ້າຊັ້ນເຮົາຈະໄປບອກວ່າອັນນີ້ຂໍ້ມູນນີ້ເປັນອົງສາຈຸດ ແລ້ວນຳເຂົ້າມາ ມັນຈະປ່ຽນຈຸດໃຫ້ເຮົາເປັນ UTM ໄປໃນໂຕ. ເຮົາໄປລອງເບິ່ງເນາະ ລອງເບິ່ງວ່າເຮົານຳເຂົ້າຂໍ້ມູນທີ່ເປັນໄຟລ໌ເນາະ ຈາກ GPS ຫັ້ນເນາະ ເຊິ່ງວ່າຈະ add XY data ເຂົ້າໄປເນາະ. ເຮົາໄປຊອກເບິ່ງ ຕົວຢ່າງວ່າໜ່ວຍ 2 GPS ຂອງໜ່ວຍ 2 ຫັ້ນ ເຮົາເອົາເຂົ້າມາ ແມ່ນບໍ່ add ເຂົ້າມາ ມັນຈະເປີດຂໍ້ມູນເຮົາເປັນ XY ໄປໃນໂຕ ແຕ່ວ່າໂດຍບັງເອີນເຮົາໄດ້ເອົາເຂົ້າມາເປັນເສັ້ນແວງເສັ້ນຂະໜານທີ່ເປັນອົງສາຈຸດເນາະ. Longitude ນີ້ແມ່ນ X Latitude ນີ້ແມ່ນ Y ເນາະ ໝາຍຄວາມວ່າເສັ້ນຂະໜານແມ່ນ Y ເສັ້ນແວງແມ່ນ X ເນາະ. ເຮົາໄປເຂົ້າໄປເບິ່ງ add ເນາະ ມັນຈະຖາມວ່າອັນນີ້ມັນຍັງບໍ່ທັນແມ່ນເຊບໄຟລ໌ເທື່ອ ຖ້າເຈົ້າຢາກເຮັດວິເຄາະ ຢາກຖາມແມ່ນຫຍັງຂໍ້ມູນຕ່າງໆ ເຈົ້າຕ້ອງປ່ຽນເປັນເຊບໄຟລ໌ຕາມຫຼັງເນາະ. ເຮົາເຂົ້າມາຈະສັງເກດວ່າ ເຫັນບໍ່ ຂໍ້ມູນຈຸດເຮົາໂຕນີ້ ເຮົາຈະເຮັດເປັນສີດຳເນາະ ມັນຈະບໍ່ສະແດງຢູ່ໃນນີ້ນະ ຍ້ອນວ່າຂໍ້ມູນເຮົາ ແມ່ນບໍ່ ເຮົາໄປສຸ່ມໄປເລເຢີເບິ່ງ ມັນສະແດງເປັນອົງສາເນາະ. ຢາກໃຫ້ເຂົ້າໃຈວ່າຢູ່ໃນນີ້ມັນເປັນອົງສາ ເຫັນບໍ່ ຕົວເລກມັນຈະບອກພຽງແຕ່ 104 ກັບ 20 ແຕ່ມັນບໍ່ເປັນແມັດຢູ່ໃນນີ້ເນາະ ໃຫ້ເຂົ້າໄປອົງສາ. ສະນັ້ນເຮົາຈະໃຊ້ ArcMap ນີ້ໄປປ່ຽນອົງສານີ້ໄປເປັນແມັດໃຫ້ເຮົາ ເປັນ UTM ໃຫ້ເຮົາເນາະ ຈະປ່ຽນໄດ້. ອັນນີ້ມັນຍັງບໍ່ທັນແມ່ນເຊບໄຟລ໌ເທື່ອ. ອີກເທື່ອໜຶ່ງໃຫ້ເອົາໃຈໃສ່ເວລາເຮົາເອົາໄຟລ໌ເປັນຕາຕະລາງ ເປັນຄ່າພິກັດ Excel ເຂົ້າມາ ຫຼື Text ເຂົ້າມາ ມັນຍັງບໍ່ທັນເປັນເຊບໄຟລ໌ ທຸກເທື່ອເຮົາຈະຕ້ອງປ່ຽນໄຟລ໌ໂຕນີ້ໄປເປັນເຊບໄຟລ໌ ໂດຍການໃຊ້ຄຳສັ່ງ Data Export ເນາະ ເປັນເຊບໄຟລ໌ ເຫັນບໍ່? ເຮົາເຂົ້າມານີ້ບອກວ່າ Waypoint Group 2 ເນາະ ທີ່ເຮົາໄວ້ໄປເນາະ Waypoint ຂອງ Group 2 ແຕ່ວ່າ ໂອ້ຍ ຂໍໂທດ ມັນເປັນ ເອົາ ໃຊ້ພາສາລາວກໍໄດ້ ຈຸດ ເປັນອົງສາເນາະ ເປັນອົງສາ ຈຸດເປັນອົງສາ ແມ່ນບໍ່? ຈຸດເປັນອົງສາ ຈຸດຄ່າເປັນອົງສາ ວ່າຊັ້ນຊະ ຄ່າພິກັດ ຈຸດຄ່າພິກັດເປັນອົງສາເນາະ ຖືວ່າເຮົາຈະໄປເຊບຈຸດຮຽບຮ້ອຍ ຕື່ມບໍ່? ລອງເບິ່ງ yes ເຂົ້າມາເນາະ. ດັ່ງນັ້ນເຮົາສາມາດລຶບໄຟລ໌ນີ້ໄດ້ ມັນບໍ່ແມ່ນເຊບໄຟລ໌ເນາະ ເຫັນບໍ່? ເປັນຈຸດ ເຮົາປ່ຽນເປັນຈຸດສີດຳຄືເກົ່າ ເຫັນບໍ່? ເຮົາໄປເປີດເບິ່ງຕາຕະລາງ ມັນສ້າງມາ ເຫັນບໍ່? ມັນມີຄ່າ ອັນນີ້ແມ່ນຄ່າ UTM ອັນນີ້ແມ່ນຄ່າ XY ຄ່າທີ່ເປັນເສັ້ນແວງເສັ້ນຂະໜານ ເຊິ່ງເປັນອົງສາຈຸດທີ່ເຮົານຳເອົາເຂົ້າມານີ້ ໂດຍບັງເອີນເຮົາບໍ່ມີຄ່ານີ້ ເຮົາຫຼົງເອົາເຂົ້າມາ ຫຼືວ່າເຮົາບໍ່ໄດ້ຕັ້ງການນຳເຂົ້າເປັນ UTM ມັນຈະເປັນອົງສາ. ຄັນຊັ້ນ ເວລາແອັດເຂົ້າມາແລ້ວ ຊຸມເຈົ້າຈະບໍ່ເຫັນ ເພາະວ່າດຽວນີ້ມັນຢູ່ຈຸດທີ່ ເຫັນບໍ່? ເສັ້ນ ແຫວງທີ່ 104 20 ແຕ່ມັນຈະອ່ານຕັ້ງແຕ່ 100 ແຕ່ວ່າຂໍ້ມູນຂອງ UTM ເຮົາຢູ່ຈຸດໃດ ເຮົາລອງໄປຊຸມເບິ່ງ ມັນຄົນລະບ່ອນເນາະ. ອັນນັ້ນແມ່ນ 100 ອັນນີ້ມັນ 400,000 ມັນໄກກັນເນາະ ມັນບໍ່ສາມາດຫຍັບເຂົ້າຫາກັນໄດ້. ສະນັ້ນ ວິທີການນີ້ເຮົາຈະໄປປ່ຽນຄ່າໂຕນີ້ ບອກມັນວ່າມັນບໍ່ຮູ້ເນາະ ໂປຣແກຣມບໍ່ຮູ້ວ່າຂໍ້ມູນອັນນີ້ຫັ້ນນະ ມັນເປັນ UTM ເນາະ ເພາະວ່າຢູ່ໃນນີ້ບັງເອີນມັນມາເຮັດເປັນ UTM ເນາະ ເຮົາບໍ່ໄດ້ບອກມັນວ່າມັນເປັນອົງສາເນາະ ຄ່າພິກັດເປັນອົງສາ ເຫັນບໍ່ເນາະ. ສະນັ້ນເຮົາຈະໄປບອກວ່າອັນນີ້ມັນຄ່າພິກັດມັນເປັນອົງສາເດີ ກໍຄືເຮົາເຂົ້າໄປເຄື່ອງມືຢູ່ໃນນີ້ Arc Toolbox ເນາະ. ເຫັນບໍ່? ເຮົາບໍ່ໃສ່ Arc Catalog ເຮົາປິດອອກໄປ ເຮົາເອົາເຄື່ອງມືນີ້ຍ້າຍມາໃສ່ທາງຂ້າງ ບໍ່ນີ້ເນາະ. ເຮົາຈະເຂົ້າໄປ Data Inter ໂອ້ ຂໍໂທດ ບໍ່ແມ່ນຕົວນີ້ Data Management Tool ເຫັນບໍ່? ມີເປັນຫຼາຍໆຄຳສັ່ງ ແຕ່ເຮົາໄປໃຊ້ Projection ເຫັນບໍ່? ໝາຍຄວາມວ່າເຮົາໄປແຈ້ງບອກວ່າມັນລະບົບສາຍແສງ ລະບົບ Projection ອີ່ຫຍັງ ເຮົາເຂົ້າໄປ Define Projection ເນາະ ໂດຍຂໍ້ມູນເຮົາແມ່ນເຮົາຈະເຮັດບອກຄ່າພິກັດເປັນອົງສານີ້ ມັນບໍ່ແມ່ນເນາະ. ອັນນີ້ດຽວນີ້ມັນຍັງບອກວ່າມັນເປັນ UTM ເຮົາເຂົ້າໄປບອກວ່າອັນນີ້ບໍ່ແມ່ນ UTM ເດີເນາະ ຫຼ້າເອີຍ ມັນແມ່ນອົງສາຈຸດ ໄປບອກເນາະ Geographic ເປັນ WGS ຢູ່ໂວນນີ້ເນາະ ເຮົາເຂົ້າໄປ WGS ໂອເຄ ໂອເຄ ເຮົາຖືວ່າຮຽບຮ້ອຍ. ສະນັ້ນຂໍ້ມູນເຮົາເນາະ ມັນຈະຍັງບໍ່ທັນອອກມາສະແດງ ເຮົາເຂົ້າໄປລຶບອອກມາ. ໂອ້ ໂຊກດີທີ່ມັນປ່ຽນມາເລີຍເນາະ ເຫັນບໍ່? ພຽງແຕ່ບອກວ່າອັນນີ້ເປັນອົງສາເດີ ມັນຈະປ່ຽນມາໃຫ້ເຮົາເລີຍ ຫຼືວ່າເຮົາໄປລຶບອອກລະແອັດເຂົ້າມາໃໝ່ ມັນຈະຍ້າຍຈຸດມາໃຫ້ເຮົາ ເຫັນບໍ່? ບາດນີ້ຈຸດມັນຈະຍ້າຍມາຢູ່ນຳກັນ ເພາະວ່າມັນບອກວ່າໂຕນີ້ເປັນອົງສາເນາະ ເຫັນບໍ່? ຈຸດມັນຈະຍ້າຍມາ ເຫັນວ່າເປັນແມັດແລ້ວ. ສະນັ້ນໃຫ້ເອົາໃຈໃສ່ເວລາແອັດຂໍ້ມູນເຂົ້າມາເນາະ ແອັດຂໍ້ມູນເຂົ້າມາດ້ວຍ Data ແລ້ວ ລາງເທື່ອເຮົາຢູ່ໃນລະບົບ UTM ເຮົາເອົາອົງສາເຂົ້າມາ ໂດຍທີ່ວ່າເຮົາບໍ່ໄດ້ບອກວ່າອັນນີ້ມັນເປັນອົງສາເດີ ມັນຈະໄປເລີ່ມຢູ່ຈຸດ 104 ເຊິ່ງວ່າຂອງເຮົາຢູ່ໃນຈຸດ 400,000 ເນາະ ມັນຈະໄກກັນ ເປັນຫຍັງມັນຈະຄ່ອຍບໍ່ມາຢູ່ຈຸດດຽວເນາະ ໃຫ້ເອົາໃຈໃສ່ແນວນັ້ນເນາະ. ຄັນຊັ້ນແນວໃດກໍດີ ໃຫ້ພາກັນຝຶກນຳໃຊ້ເນາະ ມີຫຍັງກະໃຫ້ຕິດຕໍ່ອາຈານຖາມເບິ່ງວ່າເຮົາຢາກເຮັດຫຍັງ ເຮົາຢາກເຮັດແນວນີ້ ຫຍັງແນວນີ້ ຈະໃຊ້ຄຳສັ່ງຫຍັງ ຈະເຮັດແນວໃດເນາະ ໃຫ້ພາກັນໝັ່ນຝຶກຫຼາຍໆເນາະ. ຂໍໃຫ້ໝົດທຸກຄົນຮຽນນຳໃຊ້ ເຮັດຫຼາຍໆ ທົດລອງຫຼາຍໆ ຝຶກຫຼາຍໆ ແລ້ວຈະເກັ່ງຂຶ້ນເອງ. ຂອບໃຈ.